ກີດເຫດລົດເມໂດຍສານພລິກຄວ່ຳທີ່ປະເທດໄທ, ເຊິ່ງເປັນລົດເມທີ່ບັນທຸກຊາວ ສປປ ລາວ ມາເຕັມຄັນ. ຂໍ້ມູນເບື້ອງຕົ້ນມີຜູ້ບາດເຈັບ 19 ລາຍ ແລະ ຍັງບໍ່ມີລາຍງານຜູ້ເສຍຊີວິດຈາກເຫດການດັ່ງກ່າວ. Time to share. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບເຫດການທີ່ວ່າເກີດຂຶ້ນຢູ່ປະເທດໄທ, ກໍຄືລົດເມທີ່ວ່າບັນທຸກແຮງງານລາວເນາະ ກໍຄືພລິກຄວ່ຳລົງຂ້າງທາງ, ເຊິ່ງວ່າມີຜູ້ບາດເຈັບທັງໝົດແມ່ນ 19 ລາຍ ແລະ ກໍຍັງບໍ່ມີລາຍງານຜູ້ເສຍຊີວິດ, ເຊິ່ງວ່າຂ່າວນີ້ກຳລັງມີການແຊໃນໂຊຊຽວຂອງໄທ ແລະ ກໍໂຊຊຽວຂອງລາວໃນປັດຈຸບັນ. ເຊິ່ງວ່າໃນຂອງຂ່າວໄດ້ມາຈາກແຟນເພຈສຳນັກຂ່າວ CIA ປະເທດໄທ. ເມື່ອເວລາ 21 ໂມງ 20 ນາທີ ຂອງວັນທີ 26 ເມສາ 2026 ສູນວິທະຍຸຕຳຫຼວດພູທອນຈັງຫວັດອຸບົນລາຊະທານີ ໄດ້ຮັບແຈ້ງເຫດລົດໂດຍສານສາທາລະນະເສຍຫຼັກພລິກຄວ່ຳລົງຂ້າງທາງ ບໍລິເວນຖະໜົນແຈ້ງສະໜິດ ທາງຫຼວງແຫ່ງຊາດໝາຍເລກທີ 23 ຊ່ວງກິໂລແມັດທີ 225 ແລະ ກະ 226 ຂາອອກມຸ່ງໜ້າສູ່ຈັງຫວັດຍະໂສທອນ, ກົງກັນຂ້າມກັບສະຖານີບໍລິການນ້ຳມັນພີທີ ບ້ານກອກ, ຕຳບົນບ້ານກອກ, ອຳເພີເຄື່ອງໃນ. ຜູ້ກຳກັບການ ສພ ເຄື່ອງໃນ ພ້ອມດ້ວຍກຳລັງເຈົ້າໜ້າທີ່ທີ່ກ່ຽວຂ້ອງ ໄດ້ຮີບຮ້ອນໄປກວດສອບຈຸດເກີດເຫດ, ພົບເຫັນລົດໂດຍສານປະຈຳທາງປ້ຳອາກາດຂະໜາດໃຫຍ່ສອງຊັ້ນຂອງບໍລິສັດໂຊກລຳເລີດຈຳກັດ ເຊິ່ງແລ່ນໃຫ້ບໍລິການໃນເສັ້ນທາງກຸງເທບມະຫານະຄອນ ອຸບົນລາຊະທານີ ຍີ່ຫໍ້ເດວູສີຂາວຟ້າ, ໝາຍເລກທະບຽນກໍຄື 16 ຂີດ ຕ 1052 ກຸງເທບມະຫານະຄອນ ແລະ ສະພາບລົດແມ່ນພລິກຄວ່ຳລົງຢູ່ຮ່ອງກາງຖະໜົນດ້ານໜ້າຂອງລົດ ກໍຄືເສຍຫາຍຢ່າງໜັກ ຈາກການພຸ່ງຊົນຮາວກັ້ນຖະໜົນ ແລະ ກະເສົາໄຟຟ້າທີ່ໃສ່ເຍືອງທາງ, ແວ່ນດ້ານໜ້າຂອງລົດແມ່ນແຕກກະຈາຍ, ລະບົບຊ່ວງລ່າງ ແລະ ກະຕົວຖັງຂອງລົດໄດ້ຮັບຄວາມເສຍຫາຍໜັກສົມຄວນ. ຈາກການກວດສອບພົບວ່າຜູ້ໂດຍສານລວມທັງໝົດແມ່ນ 43 ຄົນ, ສ່ວນໃຫຍ່ຈະແມ່ນຊາວ ສປປ ລາວ ຈຳນວນ 37 ຄົນ. ນອກຈາກນັ້ນກໍຍັງມີຄົນໄທສາມຄົນ, ນັກທ່ອງທ່ຽວຕ່າງຊາດອີກໜຶ່ງຄົນ ແລະ ກະຊາວຟີລິບປິນສອງຄົນ, ສົ່ງຜົນໃຫ້ມີຜູ້ໄດ້ຮັບບາດເຈັບລວມທັງໝົດແມ່ນ 19 ລາຍ, ໃນຂະນະທີ່ຄົນຂັບລົດກໍຄືທ້າວ ສະໄໝ ພາຄະ ອາຍຸ 55 ປີ ໄດ້ຮັບບາດເຈັບເລັກນ້ອຍເທົ່ານັ້ນ. ເບື້ອງຕົ້ນຄົນຂັບໄດ້ໃຫ້ການວ່າລົດໄດ້ເກີດເສຍຫຼັກໂດຍບໍ່ຊາບສາເຫດ ກ່ອນຈະພຸ່ງຊົນຮາວກັ້ນຖະໜົນ ແລະ ກະເສົາໄຟຟ້າ ຈົນລົດພລິກຄວ່ຳ ແລະ ກະປີ້ນລົງໄປໃນຮ່ອງເກາະກາງຖະໜົນ. ທັງນີ້ເຈົ້າໜ້າທີ່ໄດ້ກວດແທກປະລິມານທາດເຫຼົ້າ ຫຼືວ່າທາດແອລກໍຮໍໃນຮ່າງກາຍຂອງຄົນຂັບແລ້ວ ບໍ່ພົບທາດເຫຼົ້າແຕ່ຢ່າງໃດ. ຈາກການກວດສອບສະພາບພື້ນທີ່ ພົບວ່າເປັນຖະໜົນທາງຊື່ ສີ່ຊ່ອງຈະລາຈອນ ແລະ ກະມີແສງສະຫວ່າງພຽງພໍ ແລະ ກະບໍ່ມີສິ່ງກີດຂວາງ. ແນວໃດກໍຕາມ, ສາເຫດຂອງການເກີດອຸບັດຕິເຫດໃນຄັ້ງນີ້ແມ່ນຍັງບໍ່ທັນໄດ້ສະຫຼຸບ ແລະ ກະບໍ່ໄດ້ລະບຸຊັດເຈນເທື່ອ. ເຈົ້າໜ້າທີ່ກຳລັງຢູ່ລະຫວ່າງການເລັ່ງສືບສວນສອບສວນ ເພື່ອທີ່ຈະຊອກຫາສາເຫດທີ່ແທ້ຈິງ ແລະ ດຳເນີນການຕາມກົດໝາຍຕໍ່ໄປເນາະ. ອັນນີ້ກໍຄືເອົາອີກແລ້ວສຳລັບລົດທີ່ວ່າບັນທຸກແຮງງານລາວຈຳນວນ 30 ປາຍຄົນ ສຳລັບແຮງງານລາວໃນລົດຄັນດັ່ງກ່າວ ທີ່ວ່າເກີດອຸບັດຕິເຫດປີນີ້ຖືວ່າສອງຄັ້ງແລ້ວເນາະ ທີ່ວ່າແຮງງານລາວທີ່ວ່າເກີດອຸບັດຕິເຫດຄັ້ງໃຫຍ່ ເຊິ່ງຄາດວ່າຈະເດີນທາງໄປຕໍ່ບັດຕໍ່ເບີເນາະ ກໍຄືຈະເດີນທາງມາທາງຝັ່ງລາວເຮົານີ້ແຫຼະ ແຕ່ວ່າມັນບໍ່ທັນໄດ້ຮອດ ກໍຄືເກີດອຸບັດຕິເຫດກ່ອນ. ແຕ່ວ່າໂຊກຍັງດີບໍ່ມີລາຍງານຜູ້ເສຍຊີວິດເນາະ ກໍຄືມີແຕ່ຜູ້ບາດເຈັບ ແຕ່ວ່າບໍ່ໄດ້ມີລາຍງານວ່າບາດເຈັບໜັກ ຫຼືວ່າບາດເຈັບໜ້ອຍ ແຕ່ທີ່ແນ່ໆກໍຄືມີ 17 ຄົນເນາະ ທີ່ວ່າໄດ້ຮັບບາດເຈັບ. ສາເຫດທີ່ວ່າເກີດອຸບັດຕິເຫດໃນຄັ້ງນີ້ ກໍຍັງບໍ່ທັນໄດ້ສະຫຼຸບເປັນທີ່ແນ່ນອນເທື່ອ ເພາະວ່າອັນນີ້ເຈົ້າໜ້າທີ່ເພິ່ນຕ້ອງໄດ້ສືບສວນສອບສວນ ເພາະວ່າກວດທາດເຫຼົ້າໃນຮ່າງກາຍຂອງຄົນຂັບແລ້ວກໍຄືບໍ່ມີ ແຕ່ໜ້າຈະເກີດຈາກການຫຼັບໃນຫຼາຍກວ່າເນາະ ເທົ່າທີ່ເບິ່ງອັນສະຖານະການເນາະ. ຄືຂໍໃຫ້ທຸກຄົນປອດໄພເນາະ ທຸກຄົນທີ່ວ່າໄດ້ຮັບອຸບັດຕິເຫດທີ່ວ່າເກີດຂຶ້ນໃນຄັ້ງນີ້ ກໍຂໍໃຫ້ປອດໄພທຸກຄົນ ບໍ່ໃຫ້ມີລາຍງານຜູ້ເສຍຊີວິດ. ບັດນີ້ເຮົາມາຕໍ່ອີກໜຶ່ງຂ່າວທີ່ໜ້າສົນໃຈ ກໍຄືເກີດຢູ່ເພື່ອນບ້ານຂອງເຮົາ ກໍຄືມີປະຊາຊົນລວມຕົວກັນປະທ້ວງທີ່ນະຄອນພະນົມເປັນຂອງກຳປູເຈຍ ເພື່ອທີ່ຈະຮຽກຮ້ອງຂໍເງິນຄືນຈາກກອງທຶນ ກໍຄື HPAY ເຊິ່ງລວມມີທັງໝົດ ທັງຄົນກຳປູເຈຍ ແລະ ກໍຄົນທີ່ເປັນຕ່າງຊາດ ທີ່ວ່າເປັນເຈົ້າໜີ້ຂອງທຸລະກິດດັ່ງກ່າວ. ໃນຂອງຂ່າວເຮົາໄດ້ມາຈາກແຟນເພຈ Khmer Times. ເຫດການເກີດຂຶ້ນໃນວັນທີ 24 ເມສາ 2026 ເພື່ອຮຽກຮ້ອງໃຫ້ມີການກູ້ເງິນຄືນ ກໍຄືເງິນທຶນຈາກບໍລິສັດຜູ້ທີ່ວ່າໃຫ້ບໍລິການດ້ານການຊຳລະເງິນ ຫຼືວ່າ HPAY Service Limited ເນາະ ທີ່ວ່າລົ້ມເຫຼວ. ການປະທ້ວງໄດ້ເກີດຂຶ້ນໃນເວລາປະມານ 14 ໂມງ 30 ນາທີ ຢູ່ຕໍ່ໜ້າທະນາຄານກາງແຫ່ງປະເທດກຳປູເຈຍ ຫຼືວ່າ National Bank of Cambodia ຕັ້ງຢູ່ທີ່ຄອມມູນໂຄຄັງ ເຂດເຊນຊົກ. ເຈົ້າໜ້າທີ່ຕຳຫຼວດປະຈຳເຂດໄດ້ຖືກສົ່ງໄປຍັງຈຸດເກີດເຫດ ແລະ ໄດ້ແນະນຳໃຫ້ຜູ້ປະທ້ວງບໍ່ໃຫ້ມີການກີດຂວາງການຈະລາຈອນ. ທະນາຄານກາງແຫ່ງກຳປູເຈຍ ຫຼືວ່າ NBC ໄດ້ຖອນໃບອະນຸຍາດຂອງບໍລິສັດ HPAY Service Limited ໃນເດືອນມີນາ 2026 ທີ່ຜ່ານມາ ເນື່ອງຈາກການບໍ່ປະຕິບັດຕາມກົດໝາຍ ແລະ ກະລະບຽບການດ້ານການທະນາຄານ. ບັນດາເຈົ້າໜີ້ຂອງ HPAY ໄດ້ຮັບການແນະນຳຈາກຜູ້ທີ່ວ່າຊຳລະບັນຊີທີ່ໄດ້ຮັບການແຕ່ງຕັ້ງໂດຍ NBC ກໍຄືບໍລິສັດ Rich and Partner Company Limited ໃຫ້ຍື່ນ ເລື່ອງຂອງລາຍລະອຽດກ່ຽວກັບໜີ້ສິນ ຫຼືວ່າຄຳຮ້ອງຂໍສິດຂອງເຂົາເຈົ້າພາຍໃນ 30 ວັນ. ຜູ້ໃດທີ່ວ່າບໍ່ສາມາດດຳເນີນການໄດ້ພາຍໃນກຳນົດເວລາ ຈະບໍ່ມີສິດໄດ້ຮັບການແບ່ງປັນໃດໆຈາກຊັບສິນທີ່ຍັງເຫຼືອຂອງບໍລິສັດດັ່ງກ່າວ. ຄື HP Service ແມ່ນຫຍັງເນາະ? ຫຼາຍຄົນອາດຈະງົງ, ຂ້າພະເຈົ້າກໍເຄີຍໄດ້ຍິນມາກ່ອນໜ້ານີ້ໜ້ອຍໜຶ່ງເນາະ, ແຕ່ວ່າບໍ່ໄດ້ລະອຽດປານໃດ, ເຊິ່ງວ່າເຮົາຈະອະທິບາຍເພີ່ມເຕີມ ສຳລັບທ່ານທີ່ວ່າຍັງບໍ່ຮູ້ວ່າ HP Service ມັນແມ່ນຫຍັງ, ກໍຄືມັນຄ້າຍໆກັບໃນບ້ານເຮົາ, ກໍຄື HP Service ຫຼືວ່າ HP Service Public ກໍຄືແມ່ນບໍລິສັດຜູ້ທີ່ວ່າໃຫ້ບໍລິການດ້ານການເງິນ, ເລື່ອງຂອງການຊຳລະຜ່ານລະບົບດິຈິຕອນ ແລ້ວກໍ Payment Service Provider ໃນປະເທດກຳປູເຈຍ. ເຊິ່ງມີລັກສະນະການເຮັດວຽກຄ້າຍຄືກັບ e-wallet ຫຼືວ່າແອັບຊຳລະເງິນອອນລາຍທົ່ວໄປ. ນີ້ແມ່ນລາຍລະອຽດທີ່ສຳຄັນກ່ຽວກັບບໍລິສັດນີ້, ກໍຄືການໃຫ້ບໍລິການກໍຈະເນັ້ນການໂອນເງິນ, ການຊຳລະຄ່າສິນຄ້າ ແລະ ການບໍລິການຕ່າງໆ ຜ່ານລະບົບອີເລັກໂທຣນິກ. ສະຖານະການໃນປັດຈຸບັນກໍຄືຖືກຖອນໃບອະນຸຍາດການດຳເນີນທຸລະກິດຢ່າງເປັນທາງການ ໂດຍທະນາຄານແຫ່ງກຳປູເຈຍ ຫຼືວ່າ National Bank of Cambodia ຫຼືວ່າ NBC ໃນເດືອນມີນາ 2026 ທີ່ຜ່ານມາ. ສາເຫດທີ່ຖືກສັ່ງປິດກໍຍ້ອນວ່າບໍລິສັດບໍ່ປະຕິບັດຕາມກົດໝາຍວ່າດ້ວຍສະຖາບັນການເງິນ ແລະ ກະທະນາຄານ, ລວມທັງລະບຽບການຕ່າງໆທີ່ທາງທະນາຄານກາງໄດ້ກຳນົດເອົາໄວ້. ສະຖານະການລ່າສຸດກໍຄືບໍລິສັດກຳລັງຢູ່ໃນຂັ້ນຕອນຂອງການຊຳລະບັນຊີ ເພື່ອທີ່ຈະເຄລຍໜີ້ສິນ ແລະ ກະຊັບສິນທີ່ເຫຼືອ. ເຈົ້າໜ້າທີ່ໄດ້ແຕ່ງຕັ້ງບໍລິສັດ Lease and Partner Company Limited ມາເປັນຜູ້ຈັດການເລື່ອງຂອງການຄືນເງິນໃຫ້ກັບເຈົ້າໜີ້ ຫຼືວ່າຜູ້ທີ່ຍັງມີເງິນຄ້າງຢູ່ໃນລະບົບ. ສະຫຼຸບງ່າຍໆ ກໍຄືມັນເປັນແອັບກະເປົາເງິນອອນລາຍທີ່ວ່າເຮັດຜິດກົດໝາຍການເງິນໃນກຳປູເຈຍ ຈົນຖືກສັ່ງປິດ ແລະ ກະຕອນນີ້ກຳລັງມີບັນຫາເລື່ອງຂອງການຄືນເງິນໃຫ້ກັບລູກຄ້າ ຈົນເກີດການປະທ້ວງຕາມທີ່ໄດ້ໃຫ້ຂ່າວມາໃນເບື້ອງຕົ້ນເນາະ. ກໍຄືເຮົາໄດ້ສະຫຼຸບມາໃຫ້ເນາະ ສຳລັບເຫດການປະທ້ວງທີ່ວ່າເກີດຂຶ້ນໃນກຳປູເຈຍ ກ່ຽວຂ້ອງກັບເລື່ອງຂອງການເງິນ ເລື່ອງຫຍັງຕ່າງໆ ທີ່ມັນລົ້ມເຫຼວ ບໍ່ສາມາດທີ່ຈະໄປຕໍ່ໄດ້ ແລະ ກະສຸດທ້າຍກໍຄື ຜູ້ທີ່ວ່າລົງທຶນ ຫຼືວ່າເຈົ້າໜີ້ກໍຢາກຈະໄດ້ເງິນທຶນຄືນ, ແຕ່ວ່າຕອນນີ້ເຂົາຈ່າຍໃຫ້ບໍ່ໄດ້ ກໍເລີຍວ່າເກີດການປະທ້ວງກັນ ເຊິ່ງບໍ່ກ່ຽວຂ້ອງກັບເລື່ອງຂອງລັດຖະບານເນາະ. ອັນນີ້ຄືສິ່ງທີ່ເຮົາເກັບມາເລົ່າສູ່ຟັງ, ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ສົນໃຈໂຄສະນາປະຊາສຳພັນທຸລະກິດ ແລະ ຜະລິດຕະພັນຂອງທ່ານ ຜ່ານລາຍການຂອງເຮົາ, ສົນໃຈຕິດຕໍ່ຕາມຂໍ້ມູນທີ່ຂຶ້ນໜ້າຈໍໃນປັດຈຸບັນໄດ້ເລີຍ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.